ຍອດພີ່ນ້ອງເອີຍ ເຮືອນລາວຫັ້ນນະ ງາມ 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 ສີງາມອ່ອງຕ່ອງ ມັນຈະເປັນສີເທົາທະເລ ອອກທະເລແດ່ຈັກໜ້ອຍເດ້ພີ່ນ້ອງເອີຍເນາະ. ນີ້ ເກັ່ງ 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 ພີ່ນ້ອງເອີຍເນາະ. ງາມ ເຮົາມາເຫັນກໍຍັງງາມໂລດຫັ້ນນະພີ່ນ້ອງເອີຍເນາະ ເຮືອນນີ້ ວ່າຊັ້ນ ເບິດເທົ່ານີ້ແຫຼະ ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ຄວາມງາມຂອງເຮືອນໃດ ເບິດເທົ່ານີ້ ໄປ ໂອ້ ຕິດຕົວນີ້ກ່ອນເນາະ. ເອົາ ຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ ວ່າຊິຈັ່ງໃດ. ທາງຊ່າງເຮົາກຳລັງເຮັດປູຕາກະໂລໃສ່ບັນໄດຢູ່ຕອນນີ້ກໍໄດ້. ກຳລັງເຮັດພີ່ນ້ອງເອີຍເນາະ ຕ່າງຄົນຕ່າງເຮັດເນາະ ວຽກການງານ ຖືວ່າ ໂອ້ ສວຍງາມ ສວຍງາມ. ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປນຳກັນ ວ່າຊິອັນນ່າຈັ່ງໃດພີ່ນ້ອງເດີເນາະ. ຍັງເຮັດຢູ່ພີ່ນ້ອງເອີຍ ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ. ຖືວ່າຍັງອັນນັ້ນຢູ່ເດີພີ່ນ້ອງເນາະ ຖືວ່າຍັງເບິ່ງກັນໄປເລື້ອຍໆເນາະ ວ່າຊິຈັ່ງໃດ ໃນເລື່ອງຂອງທາງການຕິດຕາກະໂລແດ່ ໃນເລື່ອງຂອງການສາບ ອັນນ່າ ໂບກເສົາເນາະ ຈາກໜ້າ 15 ກາຍເປັນໜ້າ 20 ບາດນີ້ ແມ່ນບໍ່ 20 ພຸ້ນບໍ່ນີ້? 25 ເດ້ເນາະ ບາດນີ້ເນາະ. ໂອ້ 25 25 ເນາະ. ຄັນໄດ້ເຮັດ ຄັນໄດ້ແຕ່ງນີ້ກໍງາມ ງາມພີ່ນ້ອງເອີຍເນາະ. ແຕ່ງນີ້ຄືຊິເປັນມືໃໝ່ ແຕ່ງນີ້ເນາະ. ແຕ່ງນີ້ເຮົາຊິໃສ່ຫຍັງບໍ່ໄດ້ນະ? ໃສ່ກະເບື້ອງບໍ່? ໃສ່ຕາກະໂລ ກະເບື້ອງ ພີ່ນ້ອງເອີຍ. ມາລຸ້ນເບິ່ງເດີວ່າມັນຊິເປັນຈັ່ງໃດນະພີ່ນ້ອງ. ເອົາສີໃດເນາະ? ວ່າຊິເອົາສີໃດ ໃຫ້ມັນເຂົ້າກັນກັບໂຕນີ້ເດ້ເນາະ ຄັນວ່າເອົາກໍໄດ້ເນາະ ແມ່ນບໍ່? ຕ້ອງເຂົ້າກັນກັບໂຕສີເຮືອນເດ້ເນາະ. ຄັນບໍ່ເຂົ້າກັບສີເຮືອນ ແບບວ່າ ເອົ້າ ມັນຄືແບບໃດແບບໜຶ່ງບໍ່ໄດ້ຫາ. ສີນີ້ກໍງາມຢູ່. ງາມບໍ່? ສົມມຸດວ່າໃສ່ສີນີ້ງາມບໍ່? ສີຫຍັງອະເປະ? ມັນຊິເປັນລາຍເດ້ ມັນລາຍ ສີນີ້ໃສ່ງາມບໍ່? ມັນລາຍ ມັນລາຍ. ສີຫຍັງທາງນອກ? ຈັກແລ້ວ ຕ້ອງ ໂຕເພິ່ນສົ່ງມາໃຫ້ເບິ່ງນີ້ກໍຍັງລາຍຄືກັນນັ້ນ ໂຕເພິ່ນສົ່ງມາໃຫ້ເບິ່ງ. ໂອ້ ເບິ່ງຫາເນາະ. ບໍ່ໄດ້ວ່ານະ. ໂອ້ ເຈົ້າໄປຖາມໂດຍ ທະຫານຫວຽດ ສີຫົວດາວ ເນາະ ລາຍນີ້ກໍງາມຄືກັນເນາະ. ນີ້ແຫຼະສີຫົວດາວ. ບາງເທື່ອນີ້ມັນຕອບກັນກັບສີ ເຮົາໃສ່ສີແບບດຽວກັນນີ້ ມັນຕອບກັບໂຕພື້ນມັນນີ້ ບາງເທື່ອມັນກໍງາມກໍມີ. ງາມເນາະ. ໂອ້ ງາມຢູ່ເດີພີ່ນ້ອງເອີຍ ລອງໃສ່ເບິ່ງ ລອງໃສ່ເບິ່ງຊັ້ນ ໂອເຄຢູ່. ເພາະວ່າ ດຽວມັນແລ້ວກ່ອນ. ພີ່ນ້ອງເອີຍ ມີຄົນໂທມາຫາບໍ່ຈິດບາດນີ້ ແປັບໜຶ່ງເດີພີ່ນ້ອງເອີຍ. ພີ່ນ້ອງເອີຍ ເມື່ອກີ້ນີ້ໂທມາ ເມື່ອກີ້ນີ້ກໍໄດ້ເນາະ ມີຄົນໂທມາ. ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ ເບິ່ງ ເບິ່ງຊົມໄປນຳກັນ. ຕອນນີ້ກໍກຳລັງຊິຕິດຕາກະໂລເດີພີ່ນ້ອງເດີເນາະ. ຊິເບິ່ງເນາະ ຊິເບິ່ງວ່າ ໂອ້ ເປັນຈັ່ງໃດເນາະ. ໂອ້ ຊິຕິດບັນໄດກ່ອນບາດນີ້ເນາະ. ຕິດບົນທາງຂຶ້ນ ເປັນຫຍັງເພິ່ນຕ້ອງເຮັດສາມ ຫຼືວ່າເພິ່ນຕ້ອງເຮັດຂີກເນາະ ບັນໄດນີ້ພີ່ນ້ອງເອີຍ. ເບິ່ງໄປພີ່ນ້ອງເອີຍ ຢູ່ໃນລັກສະນະແບບໃດ ຕັດໄດ້ນີ້ເນາະ. ຄຳຕັດນີ້ໄປກ່ອນພີ່ນ້ອງເອີຍເນາະ. ໂອ້ຍ ເວົ້າຫຍັງກໍບໍ່ໄດ້ຍິນ. ໄປ ມາຄຸຍກັບຊ່າງແປະພີ້ແຫຼະ ມັນຈັ່ງບໍ່ລັກໄລ່ເນາະ ຊ່າງແປະເນາະ. ຍັງບໍ່ເຫງົາບໍ່? ມັນຈັ່ງບໍ່ເຫງົາ. ຊິແລ້ວແຫຼະ. ຕົວນີ້ໃສ່ຂອບ. ກຳລັງຄິດຢູ່ນີ້ ກຳລັງຄິດຢູ່. ຄິດຫາຈາກແມ່ຮ້າງອີກແລ້ວ. ແມ່ນ. ໃຄດອກເປັນຜູ້ເວົ້າ ເວົ້າເລື້ອຍກໍບໍ່ເປັນຫຍັງ. ແມ່ນ. ບໍ່ໄດ້ຫຼິ້ນ. ກໍແຮງໄດ້ກັບບໍ່ແມ່ນຜູ້ເວົ້າເນາະ. ໂອ້ຍ ງານເຂົ້າແລ້ວ. ເບິ່ງໄປເບິ່ງໄປເບິ່ງໄປແລ້ວ ການງານ ຮ້ອນເນາະ ມັນເອົ້າເດ້. ທາງແປ້ງບໍ່ເປີດອັນນີ້. ລອງເປີດເບິ່ງດູຫາ. ຝົນຕົກມື້ກີ້ນີ້ ຝົນຕົກມື້ກີ້ນີ້. ສຸດຍອດພີ່ນ້ອງເອີຍ. ຕ້ອງປະສົມກ່ອນບໍ່ນ້ອງ? ຍັງຊິເອົາໃຫ້ແລ້ວມື້ນີ້ເລີຍແມ່ນບໍ່ນີ້? ໂອ້ ແຂງເດ້ນີ້ເນາະ. ເລີ່ມສະໝັດເດ້ນີ້ພີ່ນ້ອງເອີຍເນາະ. ເລີ່ມສະໝັດແລ້ວ ເລີ່ມແຂງໆເຂົ້າມາແລ້ວ. ອຸປະກອນເຮົານີ້ຍັງເຫຼືອແຕ່ອັນໂຕນີ້ແຫຼະເນາະລຸງເນາະ ໂຕກະເບື້ອງເສົານີ້ແຫຼະເນາະ. ກະເບື້ອງເສົາກັບຊື້ທໍ່ມາຕໍ່ອັນໂຕນັ້ນໃຫ້ມັນວິດກັນເປື້ອນໂຕນີ້ ເພາະບໍ່ໃຫ້ນ້ຳໄຫຼ ມັນລົງມາໃສ່ກັນເປື້ອນໂຕນີ້. ສາຍປາດເຮົາພີ່ນ້ອງເອີຍ ປາດໂທ້ ສຸດຍອດ ປະຕຸງປະຕູເນາະ. ປາດໂທ້ ຄັກແນ່ດີເດ້ລະພີ່ນ້ອງເອີຍເນາະ. ໂອເຄແລ້ວສ່ຳນີ້ ງາມແຫຼະ. ຜູ້ເຖົ້າຜູ້ແກ່ເພິ່ນກໍດີໃຈ. ອາຍຸເຮົາຫຼາຍສ່ຳນີ້ເນາະພີ່ນ້ອງເນາະ ໄດ້ເຮືອນສ່ຳນີ້ກໍ ໂອ້ຍ ສາທຸ ສາທຸແຫຼະພີ່ນ້ອງເອີຍ. ຖ້າວ່າເປັນຕອນແລກຄິດວ່າຈະເອົາສີຂຽວໆ ແບບໂຕຫີນໂຕຂຽວນີ້ຕອນແລກ. ເປັນໄປໄດ້ໄໝ ສີຂຽວເນາະ. ມີບໍ່ ສີຂຽວກໍມີບໍ່ນີ້? ມີ. ໂອ້ ທີ່ວ່າໃຫ້ມາ ທີ່ວ່າຈະເອົາລົບ ມາລົບກັນກັບມັນ ລາຍຫີນອ່ອນໂຕຂຽວນີ້ບໍ່? ແຕ່ຄືສີຂາວກໍເຂົ້າກັນຢູ່ໄດ໋ລະ. ສີຂາວເຂົ້າກັນຢູ່. ແມ່ນໆ. ມັນມີເສັ້ນຂາວຄືກັນເດ້. ແມ່ນ ພີ່ນ້ອງເອີຍ. ມີຫຼາຍຢູ່ ມີຫຼາຍສີຢູ່. ຕົກອີກຫຼືບໍ່ນີ້? ຕົກອີກຫຼືຈັກ? ເບິ່ງເນາະ. ວ່າຕິ ແປກເປັນອັນຊື່ ແປກ ແປກ. ວ່າເລີຍຕົກໃຈແລ້ວເນາະ. ຕົວແຮງເດ້ຕິ. ປຸຍຍັງເຕັມຊາມຢູ່. ເບິ່ງໄປຊະພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ. ອັນນີ້ຄືຍັງຢູ່ການເຮັດວຽກຢູ່. ຮ້ອນຄັກ. ປາດກ່ອນຕິ. ເອົາ ເບິ່ງບາດນີ້. ປາດແຜ່ນໜຶ່ງບໍ່ພໍ. ບໍ່ພໍກໍປາດໃສ່ອີກເນາະ ປາດຈົນຖ້າມັນພໍພຸ້ນ. ຮຶບ ເອົາ ເບິ່ງໄປຊັ້ນພີ່ນ້ອງເນາະ ເບິ່ງໄປ ເບິ່ງໄປນຳກັນ ວ່າຊິຈັ່ງໃດດີເດີພີ່ນ້ອງເດີເນາະ. ອັນນີ້ຄືຢູ່ເຮືອນຢູ່ຊານ. ໂທ້ ຝົນຕົກໜ້ອຍດຽວໜຶ່ງກະນ້ຳອັ່ງເນາະ. ເບິ່ງ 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 ຖ່າຍຮູບບັງນີ້ກ່ອນພີ່ນ້ອງເອີຍເນາະ. ສວຍງາມ ສວຍງາມ. ໂອ້ ສຸດຍອດພີ່ນ້ອງເອີຍ ເຮືອນລາວຫັ້ນນະ. ງາມ ງາມ ງາມ. ສີງາມອ່ອງຕ່ອງ. ມັນຈະເປັນສີເທົາທະເລ ອອກຈາກອອກທະເລແດ່ຈັກໜ້ອຍເດີພີ່ນ້ອງເອີຍເນາະ. ສວຍງາມ ສວຍງາມ. ເຮັດໄປພີ່ນ້ອງເນາະ ເບິ່ງໄປເດີ. ສຸດຍອດ ຝົນຕົກແລ້ວຮ້ອນ ເອົ້າ ເອົ້າ ເຂົ້າມາເລີຍ. ກັບຝົນຕົກເລີຍ ຮ້ອນເດ້ ຝົນຕົກຮ້ອນເອົ້າເລີຍ ຄັນຝົນຕົກນີ້. ເອົາເບິ່ງໄປ. ນີ້ ເກັ່ງ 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 ພີ່ນ້ອງເອີຍເນາະ. ຈັກແປະນອນນະບໍ່? ຮະ? ຍັງບໍ່ທັນນອນເນາະ. ບໍ່ມີຜູ້ເວົ້ານຳ. ບໍ່ມີຜູ້ເວົ້ານຳເນາະ. ໂດຍ. ເຂົ້າມາເວົ້ານຳເອງກ່ອນຈັກໜ້ອຍພີ່ນ້ອງເອີຍ. ໂອ້ ຄືຊິຍັງຫຼາຍ ຈະວ່າແລ້ວຢູ່ບໍ່ມື້ນີ້? ແລ້ວ ຈັກໜ້ອຍກໍມີຜູ້ມາຊ່ອຍ. ແມ່ນບໍ່ແລ້ວດອກມື້ນີ້ ຄັນບໍ່ມີຄົນມາຊ່ອຍໄດ໋. ຄັນຄົນດຽວນີ້ບໍ່ແລ້ວພີ່ນ້ອງເອີຍ. ໄປຈອບເບິ່ງເດີ ຢ້ານເຂົ້າໄປກ່ອນກໍ ເນາະ ບໍ່ແຮງເດ້ຕິ. ເອີ ງາມ. ເຮົາມາເຫັນກໍຍັງງາມໂລດຫັ້ນນະພີ່ນ້ອງເອີຍເນາະ ເຮືອນນີ້ ເອີ ວ່າຊັ້ນ ເບິດເທົ່ານີ້ແຫຼະ ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ຄວາມງາມຂອງເຮືອນໃດ ເບິດເທົ່ານີ້. ນັ້ນແຫຼະເນາະ. ໂອ້ຍ ຜູ້ໃດວ່າບໍ່ງາມນີ້ກໍ ໂອ້ຍ ຖືວ່າເຕີບໜຶ່ງເລີຍໄປ. ສຳລັບເຮົາເບິ່ງນີ້ປະ ສຳລັບເຮົາບໍ່ມີແນວ ເບິດແລ້ວສ່ຳນີ້ ຄັນສ່ຳນີ້ກໍດີໃຈນະ ສ່ຳນີ້ກໍໄດ້. ພໍໄດ້ນອນ ພໍໄດ້ຄຸຍກັນເນາະ. ນອນສອງເຖົ້ານອນຢູ່ນີ້ ຄັກແນ່ດີເດ້ພີ່ນ້ອງເອີຍ. ບໍ່ໄດ້ໜຽວມືບໍ່? ບໍ່ໄດ້ກະຕຸກກະຕິກໃນມືບໍ່? ຢູ່ ເບິ່ງໄປນີ້ເດ້ພີ່ນ້ອງເອີຍ. ໂອ້ ຊ່າງເຮົາເຮັດໄປ. ຝົນຕົກກິນນີ້ເນາະ ລອງເບິ່ງຫຼັງຄາກໍຖືວ່າປອດໄພ. ປອດໄພ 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 ຫາຍຫ່ວງ. ຖືວ່າສວຍງາມພີ່ນ້ອງເນາະ ສວຍງາມ ສວຍງາມ. ເອົາເບິ່ງໄປນຳກັນເດີພີ່ນ້ອງເດີເນາະ. ຊ່າງແປະເຮົາມາຢູ່. ຜູ້ໃດໄດ້ກໍດີໃຈນຳ ໄດ້ກໍດີໃຈນຳ. ພຸ້ນຊ່າງແປະກໍເຮັດພີ່ນ້ອງເນາະ ທາງນັ້ນກໍໄດ້ ທາງຊ່າງສົງກໍເຮັດຂອງເພິ່ນເນາະ. ແຍກທາງກັນມື້ນີ້ ທັງນ້ອງຖວຍທອງ. ບໍ່ວ່າມັນບໍ່ຖືກກັນ. ຊ່າງຫຍັງຊະນະ ຂໍອະນຸຍາດນຳ ຊ່າງປອນບໍ່? ໂອ້ ຊ່າງປອນ ຢູ່ກັບບ້ານເນາະ. ໂອ້ ໂດຍ ໂດຍ ບໍ່ເຄີຍມາເດ້ພີ່ນ້ອງເນາະ ບໍ່ຈິດກໍບໍ່ຈັກແດ່. ຄັນບໍ່ວຽງນີ້ຈັກຢູ່ດອກ ບໍ່ວຽງນີ້ເນາະ. ຊ່າງປອນເປັນຊ່ອຍກັນພີ່ນ້ອງເນາະ. ຫຼາຍຄົນແມ່ນດີແລ້ວພີ່ນ້ອງເນາະ ຫາຫຼາຍຜີແກ້ມໄກ່ ຄືເພິ່ນເວົ້າແດ່ຫັ້ນແຫຼະ. ຊົດຊ່ອຍກັນ ມັນຈັ່ງແລ້ວໄວເນາະ. ເບິ່ງ ງໄປພີ່ນ້ອງ ນ້ອງຖ້ວຍທອງກຳລັງ ອັນນ່າ ຈັດແຈງຢູ່ເນາະ. ທັງພໍ່ເຖົ້າກັບລູກເຂີຍກຳລັງພາກັນອອກຄຳຄິດເຫັນຢູ່ເນາະ. ຊິເຮັດແນວໃດເດ ວ່າຊັ້ນນະ ພີ່ນ້ອງເນາະ. ໂອ້ຍ ໂຕນີ້ມັນກະຊິຖ້າເບິ່ງນີ້ແຫຼະ ພີ່ນ້ອງເອີຍເນາະ ວ່າຊິຈັ່ງໃດດີ. ນ້ອງຖ້ວຍທອງແລ້ວປະກ່ອນ ມື້ນີ້ເບິ່ງຄັກແລ້ວ. ມີຜູ້ປະສົມປູນໃຫ້ອີກເດ້. ປູນປະສົມຄັກແລ້ວມັນຈັ່ງງາມຂະໜາດນີ້ເນາະ. ຄັນແບບວ່າເຮົາເຮັດສ່ຳໃດສ່ຳໜຶ່ງບໍ່ງາມນີ້ ໂອ້ຍ ຮູບກໍບໍ່ກ້ຽງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຍັງປະມານຈັກແກັດນີ້? ໜຶ່ງ ສອງ ສາມ ສີ່ ສີ່ຫ້າແກັດເນາະ. ປະມານຫ້າແກັດເນາະ. ສີ່ແກັດ ແມ່ນບໍ່? ສີ່ແກັດບໍ່? ແກັດ ສີ່ແກັດ ຫ້າແກັດ. ປະມານຫ້າແກັດພຸ້ນແຫຼະເນາະ. ມັນຈັ່ງນັ້ນ. ແຕ່ວ່າບັນໄດເຮົາຊິພໍຢູ່ບໍ່ລະ? ຕົງນີ້ຕ້ອງລຸ້ນກັນຕິ ລາວລຸ້ນລາວຊົມເບິ່ງ ພີ່ນ້ອງເອີຍເນາະ. ຕອນນັ້ນກໍ ປ້າ ຕົວວຽກໃຜວຽກລາວ. ໃຄຢູ່ດອກ ມາເຮັດວຽກເຮັດງານກັບເລື່ອງໄຮ່ເລື່ອງນາ ມີຄົນດູແລຢູ່ ພີ່ນ້ອງເອີຍເນາະ. ຄືທາງນ້ອງໄຊຫຼ້າເພິ່ນດູແລຢູ່ ກໍຖືວ່າອຸ່ນໃຈໄປອີກແບບໜຶ່ງ ພີ່ນ້ອງເອີຍເນາະ. ອຸ່ນໃຈໄປອີກແບບໜຶ່ງ. ທາງຊ່າງເປະເຮົາກໍເຮັດເນາະ ເຮັດໄປ ເປັນມະນຸດເງິນເດືອນ ເປັນມະນຸດສູ້ການສູ້ງານເນາະ ພີ່ນ້ອງເນາະ. ກໍຈະເປັນອັນນີ້ແຫຼະ ນອນກໍຖືວ່າແຈບຈົມແຈບເຈືອຢູ່ແລ້ວວ່າ. ໂອ້ ແຈ້ງໄວໂພດ ແຈ້ງໄວໂພດເນາະ. ຄົນເມື່ອຍ ຄົນເມື່ອຍຕິ. ໂດຍ ແລ້ວເຮົານັ່ງເບິ່ງຄືບໍ່ເມື່ອຍວະ. ແມ່ນຢູ່. ແມ່ນບໍ່? ແມ່ນ ນັ່ງເຫິງກໍເຫງົານອນຄືກັນ. ນັ່ງເຫິງກໍເຫງົານອນຄືກັນເດ້ເນາະ. ໂອ້ ພີ່ນ້ອງເອີຍ ຜູ້ເພິ່ນເຮັດນະ ຂະມຸກຂະມຸມ ພີ່ນ້ອງເອີຍເນາະ. ວ່ານານແລ້ວ ແລ້ວເພິ່ນຊິໄດ້ສ່ຳນີ້ກໍວ່າເຕີບໜຶ່ງ. ຜູ້ເຮົາບໍ່ໄດ້ມານັ່ງເຝົ້ານັ່ງແງນ ບັດ ໂອ້ຍ ຄືໄດ້ໄວແທ້ ວ່າຊັ້ນນະ. ຜູ້ເຂົາເຮັດຫັ້ນນະເນາະ ພີ່ນ້ອງເນາະ ຜູ້ຊິເປັນອື່ນຫັ້ນນະ ວ່າໄດ້ກໍໄດ້. ເອີຍ ເອົາແຕ່ 5 ໂມງເຊົ້າຈົນຄ່ຳຕິ. 5 ໂມງແລງ. ຈົນຮອດ 5 ໂມງແລງ. 5 ເຊົ້າ 5 ແລງ. ມີເວລາຫຼິ້ນໂທລະສັບຕອນກິນເຂົ້າເນາະ. ແທບບໍ່ໄດ້ມີເລີຍນະ. ເຈົ້າບໍ່ໄດ້ຮອດຫຼິ້ນໂທລະສັບຊ້ຳ. ຄືຊິແຫຼະ ພີ່ນ້ອງເອີຍເນາະ ບໍ່ຈິດຄືກັນເນາະ. ບໍ່ໄດ້ຫຼິ້ນກໍດີໃຈນະ ໄດ້ ໄດ້ເດ້ຕິ. ຢູ່ ຫຼິ້ນແຕ່ 6 ໂມງ ຮອດ 8 ໂມງເບິດ ນອນ. ເອົາເວລານອນພັກຜ່ອນ. ມີເວລາຫຼິ້ນໂທລະສັບອີກ ຂໍເວລາຫຼິ້ນໂທລະສັບອີກຈັກໜ່ອຍ. ຄິດວ່າພຸ້ນແຫຼະ ເມືອພັກຜ່ອນຢູ່ເຮືອນແຫຼະ. ພໍໄດ້ຫຼິ້ນຕິ ພໍໄດ້ເບິ່ງຫັ້ນນະ ພີ່ນ້ອງເອີຍເນາະ. ເອົາວະ ງາມ. ຫຼິ້ນບໍ່ທັນສົມບູນຕອນນີ້. ອອກໄກໆ ນ້ອງຈະຈ້ອງບໍ່ໄດ້. ເກັບເຫື່ອກ່ອນເນາະ. ອອກເປັນ 10 ແມັດ ມັນບໍ່ເຫັນແຫຼະ. ໝູນຕິ້ວໆ ແລ້ວບໍ່ເຫັນ. ບໍ່ໄດ້ເດ້ຕິ. ຍັງບໍ່ໄດ້ໄປ ຍັງບໍ່ໄດ້ຢູ່ບໍ່ດຽວນີ້? ຍັງບໍ່ທັນໄດ້ໄປ. ເອີຍເນາະ ຂອງທາງຊ່າງເປ້ໄດ້ເຮັດໄດ້ ໂທລະສັບແກ້ວນະ. ໄດ້ຢູ່ ປົກກະຕິຂອງຊ່າງເປ້. ວັນນີ້ລາວໃສ່ຊິມເກົ່າແລ້ວເດ້. ໂອ້ ແນັດມື້ໜຶ່ງສອງໃບພຸ້ນ. ອຸ້ຍ ກົວຮອດໝູ່ລົງຄລິບເນາະນີ້ເນາະ. ກົວຮອດລົງຄລິບມື້ນີ້. ບໍ່ເຕັມ ໄດ້ໂທລະສັບໃໝ່ເດ້. ໜັກ ສົງໄສມັນຈັດໜັກຈັດເຕັມ. ເບິ່ງ ເບິ່ງ ຢູ່ວະ ຜູ້ດຽວ ເບິ່ງຄລິບຕະຫຼົກ. ວ່າຈະອັດຢູ່ຜູ້ດຽວ. ເບິ່ງໄປຊະພີ່ນ້ອງເອີຍເນາະ ກະຊິເປັນແນວນັ້ນແຫຼະ. ເມືອແລ້ວກໍໄປອັນນ່າ ສະໝັກຊິມໃຜຊິມລາວແຫຼະເນາະ. ໄປເອົາໃບປະກັນນັ້ນເດ້ໃຫ້ເຂົາເຈົ້າ ເຂົາເຈົ້າກໍຊິເຮັດໃຫ້ຢູ່ດອກ. ຂອງທາງຊ່າງແປະກໍ ກໍຊິບໍ່ມີໃບປະກັນແຫຼະ ເພາະວ່າມີຢູ່ໃບປະກັນ ແຕ່ວ່າບໍ່ໝັ້ນໃຈວ່າຊິເສຍເງິນຫຼືບໍ່ເນາະ. ແມ່ນ. ກໍບໍ່ຊົງຊິເສຍແທ້ວ່າເນາະ ລົງໄປທະບຽນຊິມຊື່ນະ. ມີແຕ່ ມັນບໍ່ໄດ້ກ່ຽວກັບໂທລະສັບ ເສຍເດ້ເນາະ. ມັນບໍ່ໄດ້ກ່ຽວກັບໂທລະສັບ. ເອີ 90 ເລີຍ. 90 ພັນບໍ່? 90. ໄປສູນມັນເດີ ສັ່ງແປະເນາະ ຄືຊິມເຮົາເປີດໃໝ່ນີ້ໄປສູນ. ໂອ້ຍ ແລ້ວແຕ່ຜູ້ຄິດປັນຍາຂອງໃຜລາວ ພີ່ນ້ອງເອີຍເນາະ. ຄືຊິອັນນ່າ ໄດ້ຢູ່ດອກ. ຫຼິ້ນໂທລະສັບຈົນເຊົາຄິວເລີຍເນາະ. ຄັນຊິເວົ້າໃໝ່ກໍມັນກໍບໍ່ໃໝ່ແລ້ວເດ້ບາດນີ້. ຄິວອັນໃໝ່ມັນກໍເບິດແລ້ວພີ່ນ້ອງເນາະ ຈັບໄປຈັບມາຫຼອນໝົດເລີຍ. ໂອ້ຍ ລໍເບິ່ງແຜ່ນສອງນະ ດຽວນີ້ພີ່ນ້ອງເນາະ ມັນຊິເປັນແນວໃດ. ໂອ້ ຕິດຕົວນີ້ກ່ອນເນາະ. ເອົາ ຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ ວ່າຊິຈັ່ງໃດ. ທາງຊ່າງເຮົາກຳລັງເຮັດປູຕາກະໂລໃສ່ບັນໄດຢູ່ຕອນນີ້ກໍໄດ້. ຖ້າແຫ້ງກ່ອນເນາະ. ໃຫຍ່ສ່ຳກັນແລ້ວບາດນີ້ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າຈາກນ້ອຍກາຍເປັນໃຫຍ່ພີ່ນ້ອງເອີຍ. ຄັນບໍ່ເຮັດກໍບໍ່ງາມວ່າຊັ້ນນາ. ຍັງໂຊກດີທີ່ວ່າລາວມີສອງເສົານີ້ແຫຼະ ຄັນມີສອງມີສາມເຂົ້າໄປນີ້ກໍເປືອງໄປອີກ ພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງຄວາມງາມນີ້ກໍງາມຄືກັນໄດ໋ລະ ພີ່ນ້ອງເອີຍເນາະ ສອງສາມເສົານີ້ກໍໄດ້. ສອງ ສີ່ ຫົກ ແປດ ແປດຕົ້ນເນາະ ເສົາແປດຕົ້ນ. ປາດ ງາມເນາະ. ເຮືອນແປດຕົ້ນນີ້ເຄີຍເຫັນບໍ່? ເຄີຍມີຢູ່ບໍ່ເຮືອນແປດຕົ້ນ? ມີຢູ່ບໍ່? ຫຼັງນີ້ ງານນີ້ແຫຼະ ຫຼັງນີ້ຕິ. ວ່າບໍ່ເຄີຍມີບໍ່ເຫັນນະ. ເຫັນຫຼັງນີ້ເດ້ຕິ. ແລ້ວກໍງາມອີກນະ ແລ້ວກໍງາມຄືກັນອີກ ພີ່ນ້ອງເອີຍເນາະ. ຍັງຊິເກາະຢູ່ເນາະ. ຫຼັງທີສອງມີເຮືອນ 3 ລ້ານ ມີສາມ ຫຼັງທີສອງ 28 ຕົ້ນ 28 ຕົ້ນ ເອົາເຮືອນຊ່າງແປະ. ເອົາແຫຼະ ເອົາ ຕົ້ນດຽວກໍເອົາບໍ່? ເອົາ ຕົ້ນດຽວນີ້ຢ່າເອົານະ ຕົ້ນດຽວນີ້. ວ່າຢອກຊ່າງແປະ ຊ່າງແປະນີ້ເວົ້າຫຍັງກໍເອົາໄປເບິດ ຊ່າງແປະນີ້ເນາະ. ຈຳນະ ມານັ່ງຢູ່ພີ້ກໍໄດ້ສະຫຼຸບ. ເວົ້າຢອກກັນເດີພີ່ນ້ອງເດີ ຢ່າໄປຖືສາກັນໄດ໋. ລາວ ສະເຫຼີຍແລ້ວບໍ່? ຍັງບໍ່ໄດ້ສະເຫຼີຍ. ເອົາຊັ້ນພີ່ນ້ອງເນາະ ລໍເບິ່ງລໍຊົມ ລໍເບິ່ງລໍຊົມໄປ ມີງານເພີ່ມເດ້ນີ້ເນາະ. ເອົາຊະເດີພີ່ນ້ອງເດີ. ເພິ່ນຖາມເບິ່ງຊື່ໆຕິ ເອົາເດີເນາະ. ອຸດສ່າລໍລຸ້ນເດ້ນີ້. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ ສາທຸຊັ້ນເນາະພີ່ນ້ອງເນາະ. ຄັນວ່າຈັ່ງໃດກໍໄດ້ ຄັນວ່າເພິ່ນຍັງບໍ່ທັນໄດ້ໝັ້ນໃຈ ກໍຄັນວ່າການງານເນາະ ຄັນວ່າທາງບໍ່ຈິດມີບໍ່ຈິດ ຄັນວ່າທັນກໍບໍ່ຈິດຊິຫາກັບທາງຊ່າງແກ້ວເນາະພີ່ນ້ອງເນາະ. ຄັນບໍ່ທັນນີ້ກໍເອົາ ໃຫ້ເພິ່ນເຮັດວຽກຂອງເພິ່ນກ່ອນເດີພີ່ນ້ອງເດີ. ມີແຕ່ວ່າຕິດຕາມຮັບຊົມເບິ່ງໄປນຳກັນເນາະພີ່ນ້ອງເນາະ.